ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ຕ້ອງບອກວ່າເປັນການເຈລະຈາທີ່ແປກປະຫຼາດທີ່ສຸດທ່ານຜູ້ຊົມ, ເມື່ອອາເມລິການັ້ນຕ້ອງການຜະເດັດເສິກໃນສົງຄາມຄວາມຂັດແຍ່ງລະຫວ່າງສະຫະລັດອາເມລິກາກັບອີຣານນັ້ນ, ແຕ່ອາເມລິກາເອງກັບບໍ່ມີຂີດຄວາມສາມາດ ຫຼື ບໍ່ມີປັນຍາລົ້ມອີຣານລົງໄດ້ດ້ວຍກຳລັງທະຫານ ຫຼື ດ້ວຍວິທີການໃຊ້ກຳລັງ ຄືກັນກັບເຄີຍເຮັດກັບປະເທດອື່ນໆຜ່ານມາແລ້ວ. ແລະ ໃນໄລຍະຜ່ານມານັ້ນ, ອາເມລິກາທັງຈົ່ມ, ທັງຂົ່ມຂູ່ ແລະ ຖົ່ມນ້ຳລາຍໃສ່ອີຣານສາລະພັດ. ອາເມລິກາໄດ້ຍົກກອງເຮືອມາຂົ່ມຂູ່ອີຣານກໍເຮັດໄປແລ້ວ. ອາເມລິກາຂົ່ມຂູ່ວ່າຈະໂຈມຕີອີຣານກໍໄດ້ເຮັດໄປແລ້ວ. ແຕ່ອີຣານນັ້ນກັບເຮັດຄືອາເມລິກາບໍ່ມີຕົວຕົນ ຫຼືວ່າບໍ່ເຫັນອາເມລິກາຢູ່ໃນສາຍຕາແມ້ແຕ່ໜ້ອຍດຽວ. ຈາກການທີ່ອີຣານບໍ່ຍອມກົ້ມຫົວ ຫຼື ບໍ່ຍອມຈຳນົນໃຫ້ກັບອາເມລິການັ້ນ, ອາເມລິກາກໍເລີຍບໍ່ມີທາງເລືອກ. ເພາະສະນັ້ນ, ເວລານີ້ອາເມລິກາຈຶ່ງກັບມາໃຊ້ວິທີທາງທາງການທູດ ຫຼື ການເຈລະຈາແທນການໃຊ້ກຳລັງ. ແຕ່ການເຈລະຈາລະຫວ່າງອາເມລິກາກັບອີຣານນັ້ນ ເປັນການເຈລະຈາທີ່ແປກປະຫຼາດທີ່ສຸດທ່ານຜູ້ຊົມ. ເພາະເງື່ອນໄຂການເຈລະຈາຂອງແຕ່ລະຝ່າຍທີ່ສະເໜີໃຫ້ຝ່າຍກົງກັນຂ້າມປະຕິບັດນັ້ນ ເວົ້າໄດ້ວ່າໃນທາງປະຕິບັດນັ້ນແທບຊິເປັນໄປບໍ່ໄດ້ແມ້ແຕ່ເປີເຊັນດຽວ. ສຳລັບເງື່ອນໄຂການເຈລະຈາທີ່ສະຫະລັດອາເມລິກາສະເໜີໃຫ້ອີຣານປະຕິບັດໃນເມື່ອກ່ອນນັ້ນ ກໍມີນັບຕັ້ງແຕ່ສັ່ງໃຫ້ອີຣານຢຸດຕິໂຄງການພະລັງງານນິວເຄລຍເພື່ອສັນຕິ, ອີຣານຕ້ອງສົ່ງຢູເຣນຽມ 60% ໃຫ້ກັບສະຫະລັດອາເມລິກາ, ອີຣານຕ້ອງທຳລາຍພື້ນຖານໂຄງລ່າງທາງດ້ານພະລັງງານນິວເຄລຍທັງໝົດ, ອີຣານຕ້ອງເຮັດໜັງສືຢ່າງເປັນລາຍລັກອັກສອນໃນການຈຳກັດໄລຍະຂີປະນາວຸດຂອງຕົນເອງ, ໂດຍສະເພາະຂີປະນາວຸດທີ່ມີອານຸພາບທຳລາຍລ້າງສູງເປັນຕົ້ນ. ນອກຈາກນັ້ນ, ຄະນະຜູ້ແທນຂອງອາເມລິກາ ກ່ອນທີ່ຈະເດີນທາງໄປເຈລະຈາກັບອີຣານນັ້ນ ກໍໄດ້ແວະໄປຫາເນທັນຍາຮູ ນາຍົກລັດຖະມົນຕີຂອງອິດສະຣາເອວກ່ອນ. ຫຼັງຈາກຄະນະຜູ້ແທນດັ່ງກ່າວເຂົ້າພົບກັບເນທັນຍາຮູແລ້ວ, ກໍໄດ້ມີຂໍ້ສະເໜີໃໝ່ໆອອກມາໃຫ້ກັບອີຣານຕື່ມອີກ. ໂດຍຂໍ້ສະເໜີໃໝ່ໆທີ່ອາເມລິກາຕ້ອງການໃຫ້ອີຣານປະຕິບັດຕາມນັ້ນກໍຄື, ອີຣານຕ້ອງຈຳກັດໄລຍະຍິງຂອງຂີປະນາວຸດໄລຍະໄກລົງ, ຫ້າມບໍ່ໃຫ້ມີໄລຍະຍິງໄກຮອດອິດສະຣາເອວຢ່າງເດັດຂາດ. ສິ່ງນີ້ມັນເປັນຂໍ້ສະເໜີ ຫຼືວ່າຄວາມຕ້ອງການຂອງສະຫະລັດອາເມລິກາ ຫຼື ຄວາມຕ້ອງການຂອງອິດສະຣາເອວກັນແທ້ທ່ານຜູ້ຊົມ? ທັງໆທີ່ພາບ ຫຼືວ່າໂຕລະຄອນທີ່ສະແດງເຖິງຄວາມຂັດແຍ່ງໃນຕາເວັນອອກກາງນັ້ນ ແມ່ນມີພຽງການປະເຊີນໜ້າລະຫວ່າງສະຫະລັດອາເມລິກາກັບອີຣານເທົ່ານັ້ນ, ບໍ່ມີອິດສະຣາເອວເຂົ້າມາຮ່ວມໃນຄວາມຂັດແຍ່ງກັບອີຣານແມ້ແຕ່ໜ້ອຍດຽວ. ແຕ່ກັບມີເງື່ອນໄຂຂອງອິດສະຣາເອວໂຜ່ເຂົ້າມາໃນວົງເຈລະຈາແບບດື້ໆແບບນີ້ກໍມີທ່ານຜູ້ຊົມ. ຫຼືວ່າອາເມລິການັ້ນໃນຄວາມເປັນຈິງແລ້ວໄດ້ຕົກເປັນທາດຮັບໃຊ້ຂອງອິດສະຣາເອວດີໆນີ້ເອງທ່ານຜູ້ຊົມ. ເພາະການກະທຳທຸກຢ່າງຂອງອາເມລິກາໃນຕາເວັນອອກກາງນັ້ນ ມັນບົ່ງບອກວ່າປະໂຫຍດຕ່າງໆທີ່ອາເມລິກາເຮັດໄປນັ້ນ ມັນໄດ້ເອື້ອປະໂຫຍດໃຫ້ກັບອິດສະຣາເອວທັງໝົດ. ລ່າສຸດອາເມລິກາກໍໄດ້ຕັ້ງເງື່ອນໄຂໃໝ່ ຫຼືວ່າຍື່ນຂໍ້ສະເໜີໃໝ່ໄປໃຫ້ກັບອີຣານເປັນທີ່ຮຽບຮ້ອຍແລ້ວ. ຂໍ້ສະເໜີໃໝ່ຂອງອາເມລິກາທີ່ສະເໜີໃຫ້ອີຣານນັ້ນກໍຄື ອີຣານຕ້ອງຢຸດຕິການຊື້ຂາຍ ແລະ ສົ່ງນ້ຳມັນໃຫ້ກັບປະເທດຈີນໂດຍເດັດຂາດ. ຖ້າບໍ່ດັ່ງນັ້ນແລ້ວຈະຖືກມາດຕະການຄວ່ຳບາດເພີ່ມເຕີມຈາກສະຫະລັດອາເມລິກາຢ່າງແນ່ນອນ. ແລະ ຂໍ້ສະເໜີ ຫຼືວ່າເງື່ອນໄຂການເຈລະຈາຂອງອາເມລິກາເປັນແບບນີ້, ທ່ານຄິດວ່າອີຣານນັ້ນຈະຍອມຮັບເງື່ອນໄຂການເຈລະຈາຂອງອາເມລິກາຫຼືບໍ່? ແຕ່ຂ້າພະເຈົ້າເຊື່ອແນ່ວ່າອີຣານນັ້ນຄົງຈະບໍ່ໂງ່ພໍທີ່ຈະຮັບເອົາເງື່ອນໄຂ ຫຼືວ່າຮັບເອົາຂໍ້ສະເໜີການເຈລະຈາແບບຂ້າໂຕຕາຍຂອງອາເມລິກາແບບນີ້ຢ່າງແນ່ນອນທ່ານຜູ້ຊົມ. ເພາະຂໍ້ສະເໜີຂອງອາເມລິກາທີ່ຍື່ນມາໃຫ້ກັບອີຣານນັ້ນ ບໍ່ຕ່າງຫຍັງກັບການມັດແຂນສົກດີໆນີ້ເອງທ່ານຜູ້ຊົມ. ຫຼືເວົ້າໄດ້ອີກຢ່າງໜຶ່ງວ່າ ຖ້າຫາກວ່າອີຣານນັ້ນຮັບເງື່ອນໄຂແບບນີ້ຂອງອາເມລິກາສະເໜີໄປນັ້ນ ກໍຄົງຈະມີແຕ່ລໍຖ້າຄວາມຕາຍ ຫຼືວ່າມີແຕ່ຕາຍກັບຕາຍຢ່າງດຽວເທົ່ານັ້ນ. ທີ່ສຳຄັນຂໍ້ສະເໜີນັ້ນບໍ່ມີໂຕໃດທີ່ເປັນປະໂຫຍດໃຫ້ກັບອີຣານແມ້ແຕ່ໜ້ອຍດຽວ. ສ່ວນຫຼາຍແລ້ວປະເທດທີ່ຮັບຂໍ້ສະເໜີ ແລະ ຮັບເງື່ອນໄຂການເຈລະຈາຂອງອາເມລິກາໃນລັກສະນະແບບນີ້ ສຸດທ້າຍແລ້ວກໍຈົບລົງແບບເສຍຫາຍໜັກໜ່ວງທັງນັ້ນທ່ານຜູ້ຊົມ, ເຊັ່ນວ່າປະເທດອີຣັກ ແລະ ປະເທດລີເບຍເປັນຕົ້ນ. ສຳລັບປະເທດອີຣັກ ແລະ ປະເທດລີເບຍນັ້ນ ອາເມລິກາກໍບອກວ່າ ຖ້າຫາກວ່າບັນດາປະເທດເຫຼົ່ານີ້ປົດຂີປະນາວຸດ ຫຼືວ່າທຳລາຍອາວຸດທີ່ມີອານຸພາບທຳລາຍລ້າງສູງແລ້ວ, ອາເມລິກາກໍຈະຮັບປະກັນຄວາມປອດໄພໃຫ້. ແຕ່ພໍຜູ້ນຳບັນດາປະເທດເຫຼົ່ານີ້ໄດ້ທຳລາຍອາວຸດທີ່ມີອານຸພາບທຳລາຍລ້າງສູງໝົດສິ້ນແລ້ວ, ອາເມລິກາ ແລະ ເດີແກັງຂອງຕົນເອງກໍໄດ້ຍົກທັບເຂົ້າມາລຸມກະທືບ ແລະ ບຸກໂຈມຕີປະເທດລີເບຍ ແລະ ປະເທດອີຣັກທັນທີ. ສຸດທ້າຍ, ອີຣັກກັບລີເບຍກໍກາຍເປັນລັດລົ້ມເຫຼວໃນທີ່ສຸດ ຈົນມາຮອດເວລານີ້, ທ່ານຜູ້ຊົມ. ແລະ ສຸດທ້າຍ, ຊັດດຳ ຮຸນເຊນ ພ້ອມດ້ວຍກາດດາຟີ ກໍຍັງບໍ່ສາມາດຮັກສາຊີວິດຂອງຕົນເອງໄວ້ໄດ້ແມ້ແຕ່ໜ້ອຍດຽວ. ສິ່ງເຫຼົ່ານີ້ມັນເກີດຂຶ້ນໄດ້ ກໍຍ້ອນຜູ້ນຳຂອງບັນດາປະເທດເຫຼົ່ານີ້ຫຼົງຄາລົມໃນການໃຫ້ຄຳໝັ້ນສັນຍາຈາກສະຫະລັດອາເມລິການັ້ນເອງ. ສຸດທ້າຍກໍເລີຍຕົກຢູ່ໃນສະພາບດັ່ງທີ່ພວກເຮົາເຫັນໃນປັດຈຸບັນນີ້ແຫຼະ, ທ່ານຜູ້ຊົມ. ແລະ ກໍມີຄຳສຸພາສິດ ຫຼື ຄຳພັງເພີຍບົ່ງບອກໄວ້ວ່າ ບໍ່ມີສັດຈະໃນໝູ່ໂຈນ ແລະ ອາເມລິການັ້ນກໍຄືໂຈນດີໆນີ້ເອງ, ທ່ານຜູ້ຊົມ. ເພາະສະນັ້ນ, ສຳລັບອີຣານນັ້ນ, ຂ້າພະເຈົ້າເຊື່ອແນ່ວ່າ ອີຣານໜ້າຈະບໍ່ຫຼົງກົນອາເມລິກາຢ່າງແນ່ນອນ, ທ່ານຜູ້ຊົມ. ຖ້າບໍ່ດັ່ງນັ້ນແລ້ວ, ຈຸດຈົບຂອງປະເທດອີຣານກໍຄົງຈະບໍ່ແຕກຕ່າງກັບປະເທດອີຣັກ ແລະ ລີເບຍຢ່າງແນ່ນອນ, ທ່ານຜູ້ຊົມ. ສະບາຍດີ.